ຈັບຕົວຊາຍໜຸ່ມລັກລົດຈັກແລະງານຫ້ອງແຖວ ເຄີຍກໍ່ເຫດມາແລ້ວຫ້າຄັ້ງ ມາດຳເນີນຄະດີ. ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນລາຍງານວ່າ ວັນທີ 10 ສິງຫາ 2026 ທ່ານພັນໂທ ບຸນແອດ ສຸວັນນະຈັນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງໄຊເສດຖາ ຜູ້ຊີ້ນຳພະແນກຕຳຫຼວດໄດ້ລາຍງານວ່າ ໃນວັນທີ 4 ສິງຫາ 2026 ເວລາ 2 ໂມງ ໄດ້ຮັບແຈ້ງລາຍງານຈາກອຳນາດການປົກຄອງບ້ານຮ່ອງສຸພາບ ເມືອງໄຊເສດຖາ ນະຄອນຫຼວງວຽງຈັນວ່າ ມີຄົນຮ້າຍເຂົ້າມາງັດຫ້ອງແຖວ ແລະ ລັກລົດຈັກຢູ່ເຮືອນຂອງປະຊາຊົນຢູ່ເຂດບ້ານຮ່ອງສຸພາບ. ຈາກນັ້ນ, ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນຄວາມສະຫງົບເມືອງໄຊເສດຖາ ຈຶ່ງໄດ້ແຕ່ງຕັ້ງໜ່ວຍງານວິຊາສະເພາະ ໂດຍສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາເກັບກຳຂໍ້ມູນສະຖານທີ່ເກີດເຫດ ພ້ອມທັງຕິດຕາມກວດກາໄລ່ຊອກໄລ່ຈັບ ແລະ ໃນວັນດຽວກັນ ສາມາດຈັບຕົວຜູ້ຕ້ອງສົງໄສໄດ້ໜຶ່ງຄົນ ພ້ອມຂອງກາງລົດຈັກໜຶ່ງຄັນ. ຜ່ານການສືບສວນສອບສວນ, ເຈົ້າໜ້າທີ່ໄດ້ຮູ້ວ່າ ຜູ້ກໍ່ເຫດຊື່ທ້າວ ກິດຕິແສນ ຫຼື ບຸນ ອາຍຸ 31 ປີ ພັກເຊົາຢູ່ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຜູ້ກ່ຽວຍັງໄດ້ໃຫ້ການສາລະພາບຕື່ມວ່າ ໄດ້ເຄື່ອນໄຫວກໍ່ເຫດມາແລ້ວຫ້າຄັ້ງ. ຄັ້ງທີໜຶ່ງ ໃນເດືອນພຶດສະພາ ໄດ້ງັດຫ້ອງແຖວຢູ່ບ້ານໂນນຄໍໃຕ້ ແຕ່ມີຄົນມາພົບເຫັນກ່ອນ ຈຶ່ງໄດ້ເອົາຕົວຫຼົບໜີ. ຄັ້ງທີສອງ ເດືອນມິຖຸນາ 2026 ໄດ້ຮ່ວມກັນກັບໝູ່ໜຶ່ງຄົນ ດຶງກະເປົາ ແລະ ຊິງເອົາລົດຈັກຜູ້ເສຍຫາຍຢູ່ເຂດບ້ານເມືອງນ້ອຍ ເມືອງໄຊເສດຖາ ໄປຂາຍໄດ້ເງິນ 10 ລ້ານກີບ. ຄັ້ງທີສາມ ເດືອນກໍລະກົດ 2026 ໄດ້ເຂົ້າມາງັດຫ້ອງແຖວເຂດບ້ານຈອມມະນີ ໄດ້ເງິນ 3 ແສນ, ໂທລະສັບມືຖືສາມໜ່ວຍ, ຂັນເງິນໜຶ່ງໜ່ວຍ. ຄັ້ງທີສີ່ ໄລຍະກາງຄືນເດືອນກໍລະກົດ 2026 ໄດ້ລັກລົດຈັກເວັບ 100 ສີຟ້າ ບໍ່ມີປ້າຍທະບຽນ ຢູ່ເຂດຕະຫຼາດຊັງຈຽງ. ຄັ້ງທີຫ້າ ວັນທີ 4 ສິງຫາ 2026 ເວລາ 1 ໂມງ ທ້າວ ກິດຕິແສນ ໄດ້ນຳໃຊ້ລົດຈັກເວັບ 100 ສີຟ້າ ບໍ່ມີປ້າຍທະບຽນທີ່ລັກມາ ເຄື່ອນໄຫວເລາະຊອກລັກເຄື່ອງຕາມຫ້ອງແຖວ. ພໍຮອດເຂດບ້ານຮ່ອງສຸພາບ ຈຶ່ງໄດ້ເຂົ້າງັດຫ້ອງແຖວ ແຕ່ບໍ່ສຳເລັດ ຍ້ອນມີຄົນມາພົບເຫັນກ່ອນ. ຜູ້ກ່ຽວຈຶ່ງໄດ້ແລ່ນໜີເຂົ້າໄປລີ້ຢູ່ເຮືອນປະຊາຊົນ ຫ່າງຈາກຫ້ອງແຖວປະມານ 100 ແມັດ ປະມານ 2 ຫາ 3 ຊົ່ວໂມງ ແລະ ໄດ້ພົບເຫັນລົດຈັກຮອນດ້າ ຈີອອໂນ ສີເທົາ ປ້າຍທະບຽນ ຕມ 4988 ກຳແພງນະຄອນ ຈອດຢູ່ຫຼັງເຮືອນ ຈຶ່ງໄດ້ລົງມືລັກລົດຄັນດັ່ງກ່າວ ແລະ ໃນວັນດຽວກັນຈຶ່ງຖືກເຈົ້າໜ້າທີ່ເຂົ້າຈັບຕົວ ພ້ອມລົດຈັກຄັນດັ່ງກ່າວມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ.